ຊິມາປູກຜັກທຸກຄົນ ປູກຜັກບົ່ວຜັກຫອມໄວ້ກິນຫັ້ນນະ ແບບມັນວິດວ່າ ແລ້ວກະວິດລະດູເກັບກ່ຽວເຂົ້າແລ້ວ ກະຕໍ່ໄປກະມີແຕ່ປູກຜັກ. ຄິດເຫັນຕົວເອງປີກ່ອນໆນະ ປູກສາລີເປັນໂສນພຸ້ນເດ້ທຸກຄົນ ເກັ່ງຂະໜາດ. ບໍ່ໄດ້ປູກມາຫຼາຍປີແລ້ວທຸກຄົນ ແລ້ວມື້ນີ້ແຫຼະ ປີນີ້ແຫຼະ ແບບວ່າເຮົາວ່າງນະ ໂຮງຮຽນກໍບໍ່ໄດ້ໄປ ຄືວ່າງ່າຍໆກໍຄືຈົບແຫຼະ ຈົບແລ້ວ ແລ້ວກະຢູ່ບ້ານ ຢູ່ບ້ານກໍບໍ່ມີຫຍັງເຮັດ ກໍປູກຜັກກິນດີກວ່າໄປຊື້ເຂົາເນາະທຸກຄົນ. ອັນນີ້ກະເພິ່ນເຮັດບລັອກເອົາດິນຈີ່ທີ່ເຫຼືອເຮືອນນ້າສາວເພິ່ນມາເຮັດບລັອກປູກ. ວ່າດິນໝ່ອງນີ້ມັນເປັນດິນແຂງ ດິນແຮ່ຫັ້ນນະທຸກຄົນ ດິນແຮ່ລະ ຖ້າຂູດເອົາດິນເລີຍນະ ມັນບໍ່ເປັນຜັກທຸກຄົນເດ້ນະ ມັນເປັນດິນ ເປັນເມັດດິນແບບພວກແບບນີ້. ເຄີຍປູກແລ້ວກັບເມະຕອນນັ້ນບໍ່ເປັນ ເພິ່ນກວ່າມັນນະ ເຮົາຈັ່ງເອົາບລັອກມາໄວ້ປະນີ້ ມັນໃກ້ນ້ຳເດ້ ເຮົາກໍອາໄສເອົານ້ຳ ບອຍເລດນີ້ ເຮົາກໍອາໄສນ້ຳຢູ່ໜອງມາປູກ. ໄປເຮັດນານເພິ່ນອີໄດ. ໂອ້ ນານຜັກຈິ້ວບໍ່ນີ້ນະບອຍ? ແມ່ນບໍ່ນານຜັກນີ້ນະ? ຮອດບໍ່ໄຫວຈັ່ງ. ມັນຢູ່ໃກ້ກໍໄຜ່. ບລັອກນີ້ເຮົາຊິປູກເປັນຜັກຫອມ ຜັກຫອມລາວ. ໜ້າຄຸກໍມີບອຍ. ບໍ່ເອົາກໍໄດ້. ແປງດິນມັນ ແມ່ນຕິ. ປົກໜ້າຈົນເຫັນບໍ່ເນາະ ເວີຍເນາະ. ເອົານ້ຳມາ. ແລ້ວກູຈະໄປຫຼິ້ນນ້ຳເດີ. ສາວຜູ້ໄທມາຮອດເນາະ ສາວຜູ້ແກ່ມາແລ້ວ ແລ້ວ. ເອົາໝ່ອງດິນແຂງ ຕອນເພິ່ນຂຸດມື້ທຳອິດນະ. ນານນີ້ຊິປູກຜັກຫອມທຸກຄົນ. ເມື່ອກີ້ຫຼານເຮົາເພິ່ນເອົາໄປປູກອັນນານນ້ອຍພຸ້ນ. ຕົກໃສ່ອີ່ລະໃບໄມ້. ອັນນີ້ໜ້າຈະບໍ່ແມ່ນຜັກຫອມລາວລະ. ຜັກຫອມລາວມັນສີຫຍັງວະ? ສີ ສີທຳມະຊາດ ບໍ່ແມ່ນສີແດງ. ວ້າຍ ບໍ່ໄດ້ແຊ່ເລີຍ ອັນນີ້ນະ ບໍ່ໄດ້ແຊ່ເລີຍທຸກຄົນ. ເປັນຫົວ ຍັງຂ້າງນີ້ອີກໄດ໋ ກໍແລ້ວຂ້າງນີ້ ມີສອງຂ້າງນະຈ໊ະ. ຍຸງເລີ່ມມາແລ້ວບັດນີ້ ປູໄວ້ກ່ອນ. ໝູມີແຕ່ຂີ້ຕົມ. ດິນຍັງແຂນໆຢູ່ແນ່ນະ. ໃສ່ບໍ່? ໂອ້ຍ ຍຸງ ຍຸງ ຍຸງ. ເປັນມື້ເປັນຄ່ຳທຸກຄົນເອີຍ. ມື້ວານນີ້ຈົນມືດນະທຸກຄົນ ເລີຍບໍ່ໄດ້ຖ່າຍຕໍ່ໃຫ້ທຸກຄົນເບິ່ງ. ນີ້ມື້ນີ້ປູກແລ້ວຍັງບໍ່ອອກເງາະທຸກຄົນ ເພາະວ່າປົກກະຕິມັນຕ້ອງໄດ້ແຊ່ກ່ອນຫັ້ນນະ ນີ້ເຮົາບໍ່ໄດ້ແຊ່. ໄປບ່ອນຟັນພີ້ນະ.